ທຸລຽນ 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 ແກະໃໝ່ໆ ສົດໆ ເລີຍ ຍົວໆ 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 ມື້ນີ້ຊິໄດ້ກິນທຸລຽນແລ້ວມື້ນີ້. ໂອ້ ເຮັດໃດຊິໄດ້ກິນເນາະ ກົດຕິດຕາມໃຫ້ເດີ ວ່າຊິໄດ້ອັນ ເກັບປາດ ເກັບປາດໃຫ້ແມ່ຄ້າປາດໃຫ້. ເອົາໝາກທຸລຽນລູກ. ຕະຫຼາດ ຕະຫຼາດ ມາຕະຫຼາດຊື້ຂອງກິນ. ເຄື່ອງທຳມະຊາດ ແມງດາ ແມງດາ. ໄລຟ໌ສົດນະ ກໍເປັດນະເຈ້ ເປັດ ເປັດ ຫອຍໂປ້ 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 ໂປ້ສີເສື້ອ ຫອຍໂປ້ທຳມະຊາດ ພີ່ນ້ອງເອີຍ ເກັບມາໃໝ່ໆ ເພິ່ນຫາກໍຂຶ້ນມາແຕ່ທົ່ງໄຮ່ທົ່ງນາ ເບິ່ງສະພາບ. ປາດ ໂຕຍອດບວກໆ ພີ່ນ້ອງເອີຍ ງາມໆ ເດີ ຕະຫຼາດນີ້ ຂອງນ້ອງສຸລະຍາ ນີ້ ຂ່າກໍມີ ຂອງທຳມະຊາດ ຂອງບ້ານເຮົາ ຂອງປະເທດເຮົາ ເມືອງລາວ ຊ່ວຍກັນກິນ ຊ່ວຍກັນຊື້ ຜັກສະແງງລາວນີ້ ຫອມໆ ນີ້. ເຫັດນີ້ ເຫັດລະໂງກ ເຫັດລະໂງກລາວເດ້ເດີ ບ້ານເຈົ້າ ເຫັດລະໂງກລາວ ເອົາມາແຕ່ໄທແລ້ວເປັນເຫັດລະໂງກລາວ. ເຫັດເຟືອງພີ່ນ້ອງ ເຫັດເຟືອງ ນີ້ ໂອ້ ຄັກໆໆໆ ຜັກແວ່ນ ຜັກແວ່ນເດີ ຜັກໜາມ ດັງ ປັກໆໆ ທຳມະຊາດແທ້ວ່າ. ທອດກ້ວຍ ທອດກ້ວຍ ອັນນີ້ປາທະເລ ປາທະເລມີຢູ່ເມືອງລາວເດີພີ່ນ້ອງເດີ ປາທະເລເມືອງລາວນະ ໃໝ່ໆ ສົດໆ ໂອ້ ມີໝົດທຸກສິ່ງທຸກຢ່າງ. ໂອ້ຍ ໄປຂົ້ວແຊບນັ້ນປັດ ເທົ່າໃດລະຖາດໜຶ່ງນະ? 20,000 ໂອ້ 20,000 ເພິ່ນໃຫ້ໄປຮອດໝູລາດພຸ້ນ ດຽວກັບໄປເບິ່ງທຸລຽນກ່ອນເດີ. 50 ກະອາລິນບໍ່ຫະ? ຫວຍ ຫວຍ 50 ເປັດກະມີເດີ ເປັດເດີ ນີ້ເປັດນີ້. ຫອຍພີ່ນ້ອງເອີຍ ຫອຍເຊີຣີ ຫອຍເຊີຣີງາມໆ ຫອຍເຊີຣີ ອັນນີ້ຜັກບຸ້ງ ຜັກບຸ້ງເພິ່ນຊອຍ ລູກກົບທຳມະຊາດ. ຮອດຊະແລ້ວນະ ຄ່ອຍໆ ຄ່ອຍໆ ແສນເທົ່າໃດກໍ? ມີເປັດສີ່ 120,000 ບະ? ມີເປັດສີ່ໂຕ ເອົາບໍ່ ຊິໄປຂາຍ ອັນນັ້ນນະ 2 ໂລ 6 ເປັດບໍ່ເອົາບໍ່? ໂລຊາວມາຂາຍໃຫ້ເຈົ້າຫັ້ນແຫຼະ. ຫາເລາະອີກບັດນີ້. ຕະຫຼາດບ້ານເຮົາ ຕະຫຼາດ ຕະຫຼາດ ຕະຫຼາດລາວພີ້ ໄກ່ລາດ ໄກ່ລາດເດີພີ້ ຕີນເຫຼືອງໆນະ ຊີ້ກະດູກກະເດ້. ຣີວິວ ຮ້ານນ້ອງສາວ ມາຊື້ຊ່ອຍເດີນ້ອງໜິງ ຕ ຕະຫຼາດ ນ້ອງແປ້ນ ແມ່ນ້ອງແປ້ນ. ນີ້ ເພິ່ນຂົ້ວສົດໆ ທຸກມື້ ທຸກມື້ ນ້ອງສາວນີ້ນີ້ ອັນນີ້ກໍນ້ອງສາວນີ້ ນີ້ມີຫົວສີໄຄໃໝ່ໆ ຮ້ອນໆ ໝາກເຜັດນີ້ ຈຸດຈາດ ຈຸດຈາດ ອັນນີ້ ໂອ້ ເຢສ ຄົບເພິ່ນຂາຍ ຜັກໝີ່ ສີຊ້ອມ ໃສ່ລາບ ໃສ່ກ້ອຍ ໃສ່ອ່ອມ ໃສ່ແກງ ມີໝົດ ໝາກເຜັດ ໝາກເຂືອ ໝາກນາວ ຄົບ ນີ້ ແກງເຫັດກໍໃສ່ຜັກຕິ້ວ ຕິ້ວ ນ້ຳຫວານກໍມີເດີ ນ້ຳຫວານ ມີຄົບ ມີຄົບ ມີຄົບ. ທາງນີ້ກໍລອງກອງກໍມີ ໝາກເງາະເອ ຢາກໄດ້ໄຊໃຫຍ່ໄຊນ້ອຍມີໝົດ. ໂລເທົ່າໃດນີ້? ໂລ 25,000 ກີບ ພີ່ນ້ອງເອີຍ ນີ້ ໝາກເງາະເດີ ໄຊນ້ອຍໄຊໃຫຍ່. ຫາກຊິຊີມມັນກ່ອນເດີ ຊີມມັນກ່ອນ ມັນຄັນຫວານມັນຊິ ທຸກຄົນ ມາເປັນຕາແພງເນາະ ວ້າວ ແຊບໆ ນີ້ ງາມໆ ເງາະນີ້ ໂລໜຶ່ງແຕ່ຊິໄດ້ຫຼາຍເນາະພີ່ນ້ອງ. ໝາກລອງກອງອີກ ແກະລອງກອງ ແກະໃຫ້ເພິ່ນເບິ່ງເນາະ ຈັກໜ່ວຍເລີຍ ປິວອອກຈາກຮ້ານເນາະ. ເຮັດໜາ ເຮັດ ໂອ້ຍ ບໍ່ໄດ້ກິນໃຫ້ໝູ່ເບິ່ງບໍ່ມື້ນີ້? ບໍ່ໄດ້ອາຫານເບິ່ງບໍ່? ລົງແລ້ວ ລົງແລ້ວ. ລົງຍັງມື້ນີ້? ຊອຍຈຸ ບໍ່ໄດ້ເບິ່ງມື້ນີ້. ລອງກອງກໍ ແຊບ ແລ້ວ ເຫັດຖ່ານ ເຫັດຖ່ານພີ່ນ້ອງ. ມື້ນີ້ຊອຍຈຸບໍ່ມື້ນີ້? ເຫັດຖ່ານເດີ. ນີ້ຜັກກັບແກງໜໍ່ໄມ້ພີ່ນ້ອງເອີຍ ຜັກເລັບມ້າ ນີ້ຜັກເລັບມ້າບ້ານເຮົາ ງາມໆ. ໜໍ່ໄມ້ຂາວກັບ ປ້າໂທ້ ສົດໆ ຮ້ອນໆ ເດີ ມາເດີ ມາເດີ ຖາມໄດ້ ຖາມໄດ້ ຕະຫຼາດນ້ອຍ. ຂອບໃຈເດີຣີວິວ. ໜໍ່ໄມ້ລ້ຽງນ້ອງ ມີແຕ່ແໜງເນາະ. ໃຜຢາກໄດ້ໜໍ່ໄມ້ນີ້ ມາທາງນີ້ເດີ. ຢູ່ທ່າແຂກ ຢູ່ທ່າແຂກ. ຫອຍນາ ຫອຍໂປ້ ເຫັດ ເຫັດເຜິ້ງຂົມ ເຫັດເຜິ້ງຫວາຍເຮົາຮ້ອງ. ເພິ່ນຂາຍກໍບໍ່ແມ່ນທຳມະດາ ສວຍໆ ງາມໆ. ນີ້ໆ ລູກກົບທຳມະຊາດນີ້ ກວາດມາໃໝ່ໆ. ໄດ້ຫຼາຍບໍ່? ຫຼາຍເຕີບເນາະ. ໝາກກ້ວຍ ໝາກກ້ວຍ ໝາກແປກ. ວາຍເວກັນຍັງບໍ່ທັນອອກ ມາແລ້ວບໍ່? ເຮັດໄດ້ພວມເຄາະນີ້ ໝາກເຄາະ ແລ້ວກັນຫາຍໂຕ ເຄາະ ໝາກເຄາະເດີ ກະປູນາ ລູກກົບນີ້ ລູກກົບທຳມະຊາດ. ໂອ້ ຫອຍແຫວ ໂຕພີ່ນ້ອງ ໂອ້ ມີແມງຊອນ ແມງຊອນບ້ານເຮົານີ້ນີ້ ໂອ້ ດູກະຕ່າຍປ່າພີ່ນ້ອງເອີຍ ດູກະຕ່າຍປ່າ ໂອ້ ດູບັກໃຫຍ່ກະຕ່າຍປ່າ. ເອົາ ຄືບໍ່ເອົາໂຕມີໄຂ່ມານີ້? ອັນນັ້ນນະໄຂ່ຫຍັງ? ໄຂ່ຫຳ ຫຳແລ່ນ ອໍ ແລ່ນເດີພີ່ນ້ອງເດີ. ຂະໜາດ 8 ຂີດກໍ 200,000 ເດ້ ອັນນີ້ລະ 7 ຂີດ 70 ກໍໄດ້. ນັ້ນແລ່ນອ້ອມແລ່ນນະ ໃສ່ສາມນະ ຄັກນະ. ມັດເທົ່າໃດນີ້? 5,000 ກີບ. ສາມມັດ 10 ໄດ້ບໍ່? ຊື້ເລີຍຈ້າ. ຮະ? ແຕ່ 5,000 ເຫງົາມັນໄປທາງໃດ ຈະໄປປູກນີ້ ປູກໄດ້ບໍ່ນີ້? ຜັກງອກພີ່ນ້ອງເອີຍ ເພິ່ນຫາກໍເກັບມາພຸ້ນ. ມັນຊິປູກໄດ້ບໍ່ບັດນີ້? ອ້າວ ວ່າລະຈັກໄດ້ຖາມ ບໍ່ມີຄຳຕອບເລີຍ ບໍ່ມີຄຳຕອບເລີຍວ່າຊິຊື້ໄປປູກ ຈັກແລ້ວ. ຊື້ມາໃນການລົດ ຕົວຢ່າມາຖາມ ຕົວເຈາະ ຕົວເຈາະ ກໍຕີໂຕຢູ່ນະ. ຫາກໍຖາມວ່າປູກໄດ້ບໍ່? ເປັນຫຍັງມີຮາກຢູ່ ໄດ້ມັນຜຸລົງແລ້ວຍັງຕົກເດ້ເອີຍ. ໂອ້ ເອົາ ຊິຊື້ຊ່ອຍເພິ່ນ ຊິໄດ້ໃຫ້ແມ່ຄ້າ ແມ່ຄ້າກໍໃຫ້ຮອດລູກຄ້າແລ້ວ ບັດນີ້ບໍ່ໄດ້ ຖາມວ່າປູກໄດ້ບໍ່? ຜັກກູດ ນີ້ຜັກກູດ ຊື້ຊ່ອຍ ເອົາຊື້ຊ່ອຍ ເອົາມັດດຽວແລ້ວ ໄປເບິ່ງຫຼາຍມັດ ເອົາຕົວປູກໄດ້ນັ້ນ ເອົາ ຊອກເອົາຮາກມາແລ້ວໄປປູກ ເອີ ມີຮາກກໍກິນລະວ່າ. ເອົາເງິນໃຫ້ເພິ່ນກ່ອນ. ໂອ້ ເອົາ ເອົາ ມາເດີ ເບິດ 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 ຂອບອົກຂອບໃຈເດີ. ເອີ ນັ້ນລະວ່າ ເຫັດເຜາະໜັງ ເຫັດເຜາະລາວ ກົບນາ ກົບນາ ກົບນາຈ້າ. ນີ້ແມ່ຄ້າປາ ໄປ ໄປທີ່ໃດ? ຫານາງເພິ່ນພຸ້ນລະ ອັນວ່າຊິໂທຫາແລ້ວເດີ ແລ້ວຈັ່ງເວົ້າ ອັນ ຖ່າຍອັນນີ້ກ່ອນເດີ ແລ້ວຈັ່ງລັດດຽວ. ຫວາຍພີ່ນ້ອງເອີຍ ຫວາຍມາໃໝ່ໆ ມັນແມ່ນບໍ່ພີ່ນ້ອງ ມາຊ່ວຍໆ ມັນແມ່ນບໍ່ຫວາຍນີ້? ຫວາຍເລີຍນີ້ ຫວາຍໃຫຍ່. ບໍ່ແມ່ນອັນບຸ້ນບໍ່? ບໍ່ໄດ້ ຫວາຍຄົມເອີຍ ຕົວນີ້ມັນໃຫຍ່ ບໍ່? ເອີ ເອີ ຄັກໆໆໆ ຍາກໍມີ ນີ້ແຈ່ວໃສ່ແມງດາພ້ອມພີ່ນ້ອງເອີຍ. ອັນເທົ່າໃດນະ? ອັນ 5,000 ກີບແກ້ວ ອັນຫວາຍນີ້ນະ ບະ ເອີ ບໍ່ໄດ້ປອກບໍ່? ປອກລະປີ້ງເນາະ. ຊື້ຫວາຍໃສ່ເພິ່ນກ່ອນ. ເອົານີ້ ປອກໃຫ້ແດ່ເດີ. ໂອ້ ປ້າ ມະເຂືອຫຳມາ ມັນບໍ່ໄດ້ກິນ. ເຈົ້າກໍໂຊກດີແລ້ວ ຂາຍຈາກເງິນ 5,000 ເລີຍ. ເອີ ທີ່ຂາຍຍອດ 10,000. ເອີ ຜັກແວ່ນ ຜັກແວ່ນນີ້ ງາມໆ. ເຈົ້າຢ່າມາເອົາເດີ. ເ ອົາສິມາເອົາຜູ້ໜຶ່ງ. ປ້າ ຜັກແວ່ນ ເອົາຂາຍມາເຈົ້າ. ເອີ ເອີ ເອົາຈ່າຍໃຫ້ມັນກະ ຈ່າຍເງິນ. ເອົາໝົດແລ້ວ ເອີ ພວກເຮົາຈະບໍ່ໄດ້ເອົາຕິ ບໍ່ ດຽວມັດມາເຄືອສອງມັດ ເອົາໄປຕາຈະມາຫາຍາມານີ້. ເອົາ ຄືສອງໃບ ສອງໃບ ໃຈມານ ມານ ມານ ມານ. ຂາຍເທົ່າໃດເຕົ້ານີ້? ຄູ່ລະແສນ ນ້ອງເອີຍ. ບໍ່ ຂ້ອຍອັນນັ້ນ ໂລເທົ່າໃດໄກ່ນີ້? ໂລລະ 90 ຈ້າ. ໂລ 90,000 ໄກ່. ເຕົ້າເດີ ໃຜຈະປ່ອຍເຕົ້າເດີ ມາທາງນີ້ເດີ ຕິດຕໍ່ໄດ້. ທຳມະຊາດ ມີຕົ້ນໄມ້ຕົ້ນຕອກຂາຍ. ກົບຫງາຍທ້ອງ ກົບຫງາຍທ້ອງ ມັນຕາຍແລ້ວ ກົບຫງາຍທ້ອງ. ຊື້ຫວາຍ ຊື້ຫວາຍໄປອ້ອມໃສ່ຫຍັງວະ? ຮະ? ເຈຍ ວ້າວ ໂຕເຈຍທຳມະຊາດ ກຸ້ງງາມໆເດີຂອງລາວ. ກິນເຈຍ ປາ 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 ປາກະດຸ້ງມາໃໝ່ໆ. ປາກະດຸ້ງມາໃໝ່ໆເດີພີ່ນ້ອງເອີຍ. ປາກະດຸ້ງເດ້ນີ້. ເອີ ບໍ່ໄດ້ຖືກ. ປາລະຫາກໍຫາມາໄດ້ນີ້ນະ ສົດໆ ຮ້ອນໆ ງາມໆ ແຊບໄດ໋ປາຂ່າ. ເບິ່ງຂະໜົມນ້ອງກ່ອນ ຂະໜົມນ້ອງກ່ອນ ຂະໜົມນ້ອງ ຂະໜົມຜູ້ສາວ ສາວຮອບສອງ ສາວຮອບສອງ. ເບິ່ງເຊວກ່ອນ ຂາຍອັນໜໍ່ໄມ້ຕົ້ມເດີພີ່ນ້ອງເດີ ນີ້ ໜໍ່ໄມ້ຕົ້ມມີທຸກມື້ເພິ່ນຂາຍ. ໃຫ້ເພິ່ນຂາຍກ່ອນ. ອັນນີ້ຂະໜົມ ຂາຍແມ່ກ້ວຍ ເອົາພຽງນາງ ປີກກ້ວຍ ໄກ່ ເຈົ້າລາດ ເຈົ້າລາດ ຍັງບໍ່ໄດ້ເອົາ ດຽວກ່ອນ. ໃນຮ້ານເຈວັນ ເພິ່ນຂາຍທຸກຢ່າງ ມີທຸກຢ່າງ ຮ້ານເພິ່ນນະມີທຸກຢ່າງ. ນີ້ ເຈວັນເພິ່ນມີທຸກຢ່າງ ເພິ່ນຕະຫຼາດນ້ອຍເດີ ມີທຸກຢ່າງເດີ. ເພິ່ນຂາຍ ຮ້ານເພິ່ນບໍ່ແມ່ນທຳມະດາ ບັກໃຫຍ່ ໃຫຍ່ກວ່າໝູ່ອີກແຖວນີ້ນະ. ຕົວນີ້ບະ ນີ້ມີໄສ້ໝູເດີ ໄສ້ອົ່ວ ໄສ້ຫຍັງກໍມີ ຮ້ອນໆ ມັກສົດໆ ຮ້ອນໆ ເລີຍນີ້. ອຸ່ນໆ ງາມໆ ໃຜຢາກມາທາງນີ້ເດີ. ນີ້ແຫຼະ ມີຮ້ານກະປຽກ ຮ້ານເຝີອີກເດີ. ອອກປົນທະວີສີໂຄດ ໃຜຈື່ໜ້າຈຳຕາໄດ້ກໍມາກິນຊ່ອຍແດ່ ອຸດໜູນຊ່ອຍແດ່. ຕິດຕໍ່ຫາແດ່ເດີ. ເພິ່ນກຳລັງສູນ ໄປກ່ອນເດີ ໄປກ່ອນເດີ ໄປກ່ອນເດີ. ເພິ່ນກຳລັງສູນນະ ເຂົາສູນນັ້ນ ຊອຍຈຸກເອົາມາ ບໍ່ທັນໄດ້ຖືມາຢູ່ພຸ້ນເດ້. ຜູ້ໄປເອົາ ຜູ້ໂຕະໄປເອົາໄດ້ໄປ ຖືມາເດ້. ໂອ້ ເບິ່ງຫອຍກໍສົດແທ້ນີ້. ຫອຍຈັກສົດບໍ່ສົດໄຕ່ພຸ້ນ ຈົນໄດ້ເກັບເອົາເຈົ້າຂອງພຸ້ນ. ຫອຍຈູບທຳມະຊາດພີ່ນ້ອງເອີຍ. ນີ້ຍາຍ ເພິ່ນໄປຫາເອງນີ້ ຍາຍນີ້ ຄົນເຫື່ອໄຫຼໄຂ່ຍ້ອຍ ຍາຍກັນນະ. ປຸງໝູເດີ ປຸງໝູເດີ ປຸງໝູສົດໆ ເດີ ຕົ້ມມື້ນີ້ ເອົາມາມື້ນີ້ເດ້ນີ້. ຕີນງົວກໍງາມໆ ໃໝ່ໆ. ອາຫານທຳມະຊາດບ້ານເຮົາ ໃຜເຄີຍກິນບໍ່ ໝາກຄໍນີ້ເນາະ? ຈື່ບໍ່ ໝາກຄໍນີ້ ຈື່ບໍ່? ຄືຊິສົ້ມເນາະ. ເຈົ້າຂອງເພິ່ນວ່າມັນຫວານ ໝາກຄໍຫວາ. ໄປເບິ່ງໝູລາດກັນ ປາດຸກ ປາດຸກ ປາດຸກນາ ປາດຸກຖ້ຳນາ. ເພິ່ນຂາຍໝູລາດໄດ໋ ໝູລາດ ໃຜຕ້ອງການໝູລາດມາທາງນີ້ເດີ. ເອົາໄວ້ເດີ ຍັງບໍ່ຮູ້ວ່າໝູນ້ອຍໝູໃຫຍ່ໄດ໋ ໝູນ້ອຍ. ໝູລາດ ອ່ານ ເຈພອນຖືກເລກແລ້ວບັດນີ້ ຖືກເທົ່າໃດ? ຖືກເລກບະ? ໄດ້ຊື້ບະ? ນີ້ ມີອາຫານຫຼາຍຢ່າງ ມາເນາະ ຫານ້ອງສາວຂ້ອຍເດີ ນີ້ເດີ ນີ້ ໄປຊື້ຊ່ອຍແດ່ຕະຫຼາດນີ້ ມີຄົບໝົດພີ່ນ້ອງເອີຍ ຈາບອອກຈາບໝີ່ ຈາບປາໝຶກ ຮອດດອກ ຮອດດອກ ລູກຊອກ ລູກຊີ້ນ ເພິ່ນຂາຍເບິດ ຜັກໝີ່ສີ່ຊອກ ເຂົາກໍເອົາໝົດ ເພິ່ນບໍ່ໄດ້ຂາຍຢ່າງດຽວເດ້ ເພິ່ນຂາຍຫຼາຍຢ່າງ. ມາຊື້ຊ່ອຍນ້ອງສາວຂ້ອຍນີ້ເດີ ຂາຍຜັກຂາຍໝີ່ນີ້ນະ ນີ້ໆ ອັນເອື້ອຍກາຍກໍບໍ່ໄດ້ອີກ ຮ້າຍ. ອັນນີ້ກໍໝູລາດ ໝູອັນນັ້ນ ໝູພັນອັນນີ້ ໝູພັນນີ້. ນີ້ຮ້ານເຈ້ນ້ອຍຄົນສວຍ ມີຄົບທຸກຢ່າງ ມີປານິນອີກເດີ ປານິນ ປານິນກໍມີ ປາດຸກພັນກໍມີ. ໂອ້ ຮ້ານຜັກເພິ່ນຍາວໄປທາງບ່າວ ງາມໆ ງາມກວ່າຄົນຂາຍເນາະ. ຮະ ໂອ້ຍ ມັນຫຼົບກັນນະ ມັນຫຼົບກັນນະ. ຂະໜົມ ຂະໜົມ. ໝາກຫຸ່ງ ເພິ່ນຫາກະບິດມາແລ້ວ ໝາກຫຸ່ງນີ້ກະໄດ້ ນີ້ ໝາກຖົ່ວ ໝາກແຕງ ມີຄົບ. ອັນນີ້ ມັນໄດ້ຂາຍເດ້ ອົວ ມັນຢາກໄດ້ຮ້ອນໆ ແບບນີ້ແຫຼະນີ້ ຄັກນະ ກິນແຊບນະ. ເອົາ ຈົບໄລຟ໌ເທົ່ານີ້ເດີ ຝາກຕິດຕາມເດີ ກົດໄລກົດແຊໃຫ້ພີ່ນ້ອງເອີຍ. ມື້ໜ້າຊິເລາະເບິ່ງຕະຫຼາດໃຫ້ເບິ່ງ ນີ້ຂອງແທ້ແນ່ນອນລະນີ້. ມັນຂອງແທ້ ມັນຂອງແທ້ພີ່ນ້ອງ. ໝູ ໄສ້ໝູພີ່ນ້ອງ ອົ່ວໝູ ນີ້. ບາຍບາຍ ບາຍບາຍ.